ເອົາ ມື້ນີ້ເຮົາເອົາພະມາສ່ອງເນາະ ຂອງແທ້ເດ້ນີ້ ຈານຊາເນາະ ຈານຊາແປງເນາະ ນີ້ຖືວ່າແທ້ເນາະ ສັງເກດຈາກໂຕໜັງສືແລ້ວກະ ອັນນີ້ເນາະ ຖືວ່າຄັກຢູ່ ຈານຊາເນາະ ລົງດຳ ມີເຈົ້າຄົນດຽວ ເທົ່ານີ້ອ້າຍກໍພູມໃຈ ໄດ້ຟັງນ້ຳຕານ້ອງໄຫຼ ໂຄດແສນພູມໃຈ ເມື່ອໄດ້ຟັງຄຳນີ້ ອັນນີ້ເປັນເນື້ອເງິນເນາະ ຫຼວງພໍ່ເພົາເນາະ ວັດພະບາດໂພນສັນ ປະເທດລາວເນາະ ຫາຍາກອັນນີ້ຄັບ ບໍ່ມີ ມີຢູ່ໃນນີ້ສາມອົງເນາະ ສາມອົງ ເສຍເພິ່ນກຳລັງສ່ອງເນາະ ເອົາມາໃຫ້ເສຍປະເມີນລາຄາຢູ່ດຽວນີ້ ກຳລັງປະເມີນລາຄາ ເນຍ ວັດພະບາດໂພນສັນນີ້ຫາຍາກທີ່ສຸດໃນປະເທດລາວເນາະ ຍັງມີເຮົາສອງຄົນ ຖືວ່າສຸດບິກຂອງລະດັບລົດຖັງປະເທດລາວໜ້ອຍເນາະ ຫາຍາກ ແທ້ໄດ້ 10 ລ້ານຂາຍ